ໝັ້ນໃຈ ຮູ້ສຶກວ່າມີຄວາມສຸກກັບການໃຊ້ຊີວິດ. ເພາະວ່າບາງເທື່ອນະ ໃນຄວາມສຳພັນເນາະ ເຮົາອາດຈະຮູ້ສຶກວ່າເຮົາຮັກຄົນອື່ນຫຼາຍ ແລ້ວບາງເທື່ອເຮົາອາດຈະລືມຮັກຕົວເອງເດ້. ມັນກໍເປັນການ ອາດຈະ toxic ເນາະ. ການຮັກຕົວເອງ ການເຫັນຄຸນຄ່າຕົວເອງວ່າ ອຸ້ຍ ເຮົາກໍມີຄ່າຢູ່ໄດ໋ຜູ້ໜຶ່ງ. ຕົວເອງງາມກ່ອນ ດຽວນີ້ນະ ມັນໃຜ ບໍ່ມີໃຜບອກກະຢ່າ ຕື່ນມານີ້. ຜູ້ໜຶ່ງແລ້ວວ່າ ສະບາຍດີ. ສະບາຍດີ. ມື້ນີ້ເນາະ ກັບມາພົບກັນອີກແລ້ວກັບນ້ຳຝົນ ແລະ ລີຕາອີກແລ້ວ. ມື້ນີ້ກໍບໍ່ໄດ້ມາແຕ່ສອງຄົນ ມາເພີ່ມພິເສດໃສ່ໄຂ່. ໂອ້ ເນາະ ລາວກໍພ້ອມແລ້ວຢູ່ຫັ້ນເນາະ. ຮາຍ ກະກຸ້ງເດີເນາະ ເພາະແບບ ສ່ຳນີ້ຫວາ ປານໃດຊິໂຍນໃຫ້. ໂຍນແລ້ວ ໂຍນແລ້ວ. ໂຍນແລ້ວເນາະ. ໂອເຄ ໂອເຄ. ເຊິ່ງມື້ນີ້ເນາະ ແນ່ນອນວ່າມີຫົວຂໍ້ທີ່ວ່າແບບເໝາະກັບກໍກຸ້ງແຮງແຫຼະ ຈຶ່ງແບບເອີ້ນເພິ່ນມາ ຕົວະເພິ່ນມາ. ໃຊ່. ຫົວຂໍ້ຂອງເຮົາຊື່ຫຍັງ? Boosting your self esteem. ຫຼືວ່າການເພີ່ມການເຫັນຄຸນຄ່າໃນຕົວເອງ. ແມ່ນເນາະ ໃນມື້ທີ່ເຮົາຮູ້ສຶກວ່າທໍ້ແທ້ ບໍ່ຖືກຮັກ ຫຼືອີ່ຫຍັງກໍຕາມ ແຕ່ເຮົາຊິເພີ່ມແນວໃດ ກໍເລີຍວ່າ ນະ ກໍກຸ້ງເພິ່ນກໍລອຍມາເລີຍ ຂ້ອຍກໍເລີຍວ່າ ຕົວະເພິ່ນມານີ້. ແລ້ວເປັນຫຍັງມື້ນີ້ເຮົາຈຶ່ງຕ້ອງມາເລົ່າເລື່ອງນີ້? ເປັນຫຍັງ self esteem ມັນຄືສຳຄັນ? ມັນກໍສຳຄັນໄດ໋ ເພາະມັນກໍເວົ້າໃນເລື່ອງແບບ well being ອັນໜຶ່ງຂອງເຮົາເນາະ ເວລາທີ່ວ່າ ເຮັດຈັ່ງໃດເຮົາຊິຮູ້ສຶກໝັ້ນໃຈ ຮູ້ສຶກວ່າມີຄວາມສຸກກັບການໃຊ້ຊີວິດ. ເພາະວ່າບາງເທື່ອນະ ໃນຄວາມສຳພັນເນາະ ເຮົາອາດຈະຮູ້ສຶກວ່າເຮົາຮັກຄົນອື່ນຫຼາຍ ແລ້ວບາງເທື່ອເຮົາອາດຈະລືມຮັກຕົວເອງເດ້. ມັນກໍເປັນການ ອາດຈະ toxic ເນາະ. ການຮັກຕົວເອງ ການເຫັນຄຸນຄ່າຕົວເອງວ່າ ອຸ້ຍ ເຮົາກໍມີຄ່າຢູ່ໄດ໋ຜູ້ໜຶ່ງ. ໂດຍ ແລະ ອີກຢ່າງໜຶ່ງເນາະ ທີ່ວ່າສຳຄັນກໍຄື ທັງເຮົາທັງສາມຄົນຂໍເວົ້າຕື່ມອີກບາດໜຶ່ງ ກໍຄືວ່າ ພວກເຮົາເອງກໍບໍ່ໄດ້ແມ່ນວ່າຜູ້ຊ່ຽວຊານ ຫຼືວ່າບໍ່ໄດ້ເປັນແພດເປັນໝໍທີ່ວ່າ ເອີ້ນວ່າຊ່ຽວຊານທາງດ້ານຂອງສຸຂະພາບຈິດເນາະ. ແມ່ນ. ແຕ່ວ່າເຮົາກໍເປັນຜູ້ໜຶ່ງທີ່ວ່າມີຄວາມສົນໃຈ ແລ້ວກໍເອົາປະສົບການຂອງພວກເຮົານີ້ແຫຼະເນາະ ເອົາມາລົມກັນ ແລະ ໂດຍສະເພາະ topic ທີ່ພວກເຮົາເອົາເຂົ້າມາ ກໍແມ່ນ topic ທີ່ວ່າເຮົາຄິດວ່າມັນຄວນທີ່ຈະເປັນ topic ທີ່ສາມາດລົມກັນໄດ້ ແລ້ວກໍເຮັດໃຫ້ມັນເປັນເລື່ອງທຳມະດາ ບໍ່ວ່າຈະເປັນການຮັກຕົວເອງ ການມີຄວາມໝັ້ນໃຈ ຫຼືວ່າຕ່າງໆເນາະ. ແມ່ນ. ເຮົາກໍເລີຍວ່າຈະໄດ້ມາລົມກັນໃນມື້ນີ້ ກໍຖືວ່າໃຫ້ເປັນການໂອ້ລົມ ແລ້ວກໍເປັນການເດີນທາງໄປນຳກັນເນາະ ເພື່ອທີ່ວ່າຈະມີສຸຂະພາບຈິດທີ່ດີ. ແມ່ນແລ້ວ ເຮົາເອງກໍແບບຢາກໃຫ້ topic ນີ້ເປັນ topic ໜຶ່ງໃນການລົມກັນໃນຊີວິດປະຈຳວັນທີ່ແບບຫຼາຍກວ່າເລື່ອງຊາວບ້ານ ທີ່ທຸກຄົນແບບວ່າມັກເວົ້າກັນ ເຮົາອາດຈະແບບວ່າ ປ່ຽນຈາກເລື່ອງຊາວບ້ານມາເປັນແບບ ເປັນຈັ່ງໃດເຖົ້າ. ເອົາ ຄັນຊັ້ນກໍຖາມນິຍາມເລີຍແຫຼະ ວ່າສຳລັບເພິ່ນເນາະ ການເຫັນຄຸນຄ່າຂອງຕົວເອງ ການມີຄວາມໝັ້ນໃຈເນາະ ຫຼືວ່າການມີ self esteem ນີ້ນະ ມັນເປັນຈັ່ງໃດເກາະ ກໍກຸ້ງ? ສຳລັບເຂົານີ້ແມ່ນອັນ ເຂົາເຄີຍໄປໄດ້ຍິນຄຳໜຶ່ງມາເນາະ ມັນເປັນທິດສະດີໜຶ່ງຂອງຄົນຍີ່ປຸ່ນ ເຂົາເອີ້ນວ່າ ອິຄິໄກ. ເຊິ່ງອັນນີ້ກະເວົ້າໃນເປັນທາງການກ່ອນໜ້ອຍໜຶ່ງ ເພາະວ່າໃຫ້ມັນເບິ່ງຄືແບບວ່າເຮົາແບບ ມີຄວາມຮູ້ ໜ້ອຍໜຶ່ງ ອິຄິໄກນີ້ມັນໝາຍເຖິງ ອິຄິໝາຍເຖິງຊີວິດເນາະ ແລະ ໄກຫັ້ນມັນໝາຍເຖິງຄຸນຄ່າ. ເຊິ່ງເຂົາມັກ ໜຶ່ງມັນຈື່ງ່າຍ ອິຄິໄກ ເຮົາຈື່ວ່າຄຳວ່າອິຄິໄກ ຄຸນຄ່າຂອງຊີວິດ ຈື່ງ່າຍໆ ແລ້ວ ເພາະວ່າລາວຕັ້ງມາສີ່ເປັນ topic ໃຫຍ່ໆ ກໍຄື ໜຶ່ງແມ່ນສິ່ງທີ່ເຮົາເຮັດ ແລະ ເຮັດໃຫ້ເຮົາແບບວ່າເຮັດໄດ້ດີຫັ້ນນະ ມັນແມ່ນອີ່ຫຍັງ ອັນຫຼັກໆເລີຍເນາະ. ອັນທີສອງມາກໍຄື ສິ່ງທີ່ເຮົາຍອມຈ່າຍເພື່ອມັນຫັ້ນນະ. ແນ່ນອນ ເຮົາປະຕິເສດບໍ່ໄດ້ ເພາະວ່າສັງຄົມປັດຈຸບັນມັນຂັບເຄື່ອນດ້ວຍແບບ money money ຫຍັງຈັ່ງຊີ້ນະ. ສິ່ງທີ່ເຮົາຍອມຈ່າຍເພື່ອມັນຫັ້ນນະ ແມ່ນອີ່ຫຍັງ ປະມານນີ້. ທີ່ຈິງມັນມີສີ່ປະເດັນຫຼັກ ອີກສອງປະເດັນນີ້ເຂົາກໍແບບບໍ່ໄດ້ ເພາະມັນເປັນ scope ໃຫຍ່ ເຊິ່ງມັນໄກຈາກຕົວເຮົາເກີນໄປ ແຕ່ທີ່ຈິງເຮົາກໍຮູ້ໄວ້ກໍບໍ່ໄດ້ເສຍຫາຍເນາະ. ມັນສອງຢ່າງນີ້ແຫຼະ ຄືຫຼັກໆແມ່ນສິ່ງທີ່ເຮົາຍອມຈ່າຍເພື່ອມັນ. ແນ່ນອນວ່າເຮົາຍອມຈ່າຍເພື່ອຫຍັງ? ເພື່ອເຮົາໄດ້ມາປຶບ ເຮົາຄອບຄອງມັນປຶບ ເຮັດໃຫ້ເຮົາມັນມີຄວາມສຸກ. ແລະ ອັນທີສອງມາກໍຄືສິ່ງທີ່ເຮົາເຮັດໄດ້ດີ. ເຮົາຕ້ອງມາເບິ່ງ ມາ find out ຕົວເອງວ່າສິ່ງທີ່ເຮົາເຮັດໄດ້ດີນະ ມັນແມ່ນອີ່ຫຍັງ. ເຊິ່ງໄດ້ດີໃນທີ່ນີ້ບໍ່ຕ້ອງເອົາໃຜມາເປັນມາດຕະຖານ ເອົາຄວາມຮູ້ສຶກຕົວເອງເປັນມາດຕະຖານ. ເຮົາເຮັດສິ່ງນັ້ນແລ້ວປຶບ ຂ້ອຍເຮັດໄດ້ ຂ້ອຍເຮັດໄດ້ແບບວ່າ ຂ້ອຍເຮັດໄດ້ດີ ພູມໃຈເນາະ ໃນເວີຊັນຂ້ອຍ ຂ້ອຍດີໃຈ. ເຊິ່ງມັນເປັນອີ່ຫຍັງກະຢ່າ ເລັກໆນ້ອຍໆ ເຊັ່ນແບບວ່າ ປ່ຽນຫຼອດໄຟ ເຊັ່ນແບບ ອ່ານປຶ້ມໝົດຫົວໜຶ່ງ ກໍຍັງເປັນດີແລ້ວ ໃນເຮັດໃຫ້ເຮົາແບບວ່າ ຊີວິດຂອງເຮົາຊີວິດໜຶ່ງໃນແຕ່ລະມື້ນີ້ຊີ້ນະ ມັນມີ topic ຫົວເລື່ອງໃນການມາຍ້ອງຕົວເອງ. ເພາະວ່າອັນນີ້ຫັ້ນນະ ບໍ່ໄດ້ບອກຜູ້ໃດເດີ ແຕ່ວ່າໃຫ້ມັນເປັນ character ຕົວເອງ. ທຸກຄົນກໍຈະແບບ ອາດຈະເປັນອີ່ຫຍັງທີ່ເປັນຕາຫົວ ແຕ່ວ່າທຸກຄົນເຫັນອັນນີ້ຂຶ້ນມາປຶ້ມ ຈະເປັນຂຶ້ນຫາ hashtag ໜຶ່ງ ຄົນງາມ ຄົນງາມ ເລືອກແຕ່ແນວງາມໆ. ເຊິ່ງມັນເປັນແບບວ່າ ມັນເປັນ character ສ່ວນຕົວເລີຍ. ມັນມີຄົນໜຶ່ງຍ່າງເຂົ້າມາບອກວ່າ ຮູ້ບໍ່ວ່າ hashtag ອັນນີ້ນະ ຂຶ້ນຫາໃຜບໍ່ໄດ້ເລີຍ ຄັນເຫັນປຶ້ມແລ້ວແມ່ນຂຶ້ນຫາເຂົາກ່ອນໝູ່. ເພາະວ່າຫຍັງ? ກະມັນເປັນ positive vibe ມັນເປັນ positive ແບບ ເປັນຄຳເວົ້າທີ່ມັນເປັນໃຫ້ພະລັງບວກ. ເຮົາກໍຄິດຈັ່ງຊັ້ນ ຕອນເຮົາຂຽນເຮົາກໍຄິດແນວນັ້ນ ເຮົາຄິດວ່າຕົວເອງງາມ ເຮົານີ້ນະຄິດວ່າຕົວເອງງາມກ່ອນ ດຽວນີ້ນະ ມັນໃຜ ບໍ່ມີໃຜບອກກະຢ່າ ຕື່ນມານີ້ ຜູ້ໜຶ່ງ ຢ່າງໜ້ອຍມັນກໍຍັງແບບ ເພາະວ່າເຮົາແນ່ນອນວ່າເຮົາຕື່ນມາເຮົາເຫັນເຮົາກ່ອນ. ເຮົາເຫັນຕົວເອງກ່ອນໝູ່ ເຮົາບໍ່ໄດ້ເຫັນໃຜກ່ອນໝູ່. ເຮົາຕື່ນມາເຮົາເຫັນຕົວເອງໃນແວ່ນກ່ອນໝູ່ ກໍແນ່ນອນເຮົາສາມາດສົ່ງພະລັງບວກໃຫ້ກັບຕົວເອງກ່ອນ ຕັ້ງແຕ່ເຊົ້າ ຕັ້ງແຕ່ຕອນເຊົ້າເລີຍ ຕັ້ງແຕ່ເປີດຂຶ້ນມາ ກ່ອນຊິໄປເຈີອີ່ຫຍັງຫຼາຍໆຢ່າງໃນໂລກໃບນີ້ ອີ່ຫຍັງຊີ້ນະ. ກ່ອນທີ່ສົມມຸດວ່າອາດຈະຖືກຄົນອື່ນຈັດເນາະ ຫຼືວ່າແບບວິຈານທາງນອກ ເຊິ່ງວ່າການທີ່ວ່າເຮົາໄດ້ຍອມຮັບຕົວເອງແລ້ວ ກັບການທີ່ວ່າເຮົາໄດ້ບອກອີ່ຫຍັງບວກໆກັບຕົວເອງ ຜູ້ໃດມາເວົ້າຫຍັງ ເຮົາກໍຮູ້ສຶກຄືແບບວ່າບໍ່ສາມາດທີ່ຈະແບບວ່າເຂົ້າມາສູ່ເຮົາໄດ້ຫັ້ນນະ ເພາະວ່າເຮົາໄດ້ຕັດສິນແລ້ວເດ້ ເຮົາໄດ້ເລືອກແລ້ວ ເຮົາເລືອກແລ້ວວ່າເຮົາຫັ້ນງາມ. ແມ່ນບໍ່ລະ? ແມ່ນ ແມ່ນແຫຼະ. ແມ່ນວ່າມື້ນັ້ນເຮົາຊິບົ້ງ ບໍ່ແຕ່ງໜ້າແດ່ ກໍຢ່າ ຢາກງາມແບບນີ້ ງາມແບບທຳມະຊາດ ຫາກມີແນວຕອບໄປດອກ. ຄັນເຮົາມີກຳລັງໃຈ ແບບຕື່ນມາເຫັນຕົວເອງ ແລ້ວກໍຮູ້ສຶກວ່າງາມແລ້ວ ມັນກໍດີແລ້ວ ແມ່ນບໍ່? ແມ່ນແລ້ວ. ເຊິ່ງນອກຈາກນີ້ກໍມັນ ໜຶ່ງ ມັນເປັນໂພຊິທີບໃຫ້ກັບຕົວເອງ ອັນທີສອງມາ ມັນກໍແບບວ່າເຮັດໃຫ້ຄົນທີ່ອ່ານ ຫຼືວ່າຄົນທີ່ເຫັນເຮົາແບບວ່າໂພສອີ່ຫຍັງແບບວ່າ ໂອ້ຍ ເຮັດໃຫ້ກັນນະ ກໍຈະຍິ້ມໄປນຳ ເພາະວ່າສິ່ງໜຶ່ງທີ່ມັນໃຫ້ກັນຟຣີກໍຄືຮອຍຍິ້ມ ຄວາມຄິດບວກ. ແລ້ວກໍອາດຈະໂມຕິເວດເຂົາເຈົ້າ ຫຼືວ່າແບບຜັກດັນເຂົາເຈົ້າພ້ອມວ່າ ອາດຈະແບບວ່າເປັນແຮງບັນດານໃຈໃຫ້ເຂົາເຈົ້າຮູ້ສຶກວ່າ ເຂົາເຈົ້າກໍສາມາດທີ່ຈະແບບວ່າເວົ້າອີ່ຫຍັງດີໆກັບເຂົາເຈົ້າໄດ້ ຫຼືວ່າຮັກຕົວເອງ ຫຼືມີຄວາມໝັ້ນໃຈແບບເພິ່ນໄດ້. ເຂົາເອງອາດຈະບໍ່ໄດ້ຕັ້ງໃຈດອກ ແຕ່ວ່າເຂົາເຈົ້າເຫັນແລ້ວເຂົາເຈົ້າຄິດເອົາເອງ ເພາະວ່າທຸກຄົນມັນມີມາຍເຊັດ ຫຼືມັນມີຄວາມຄິດເປັນຂອງຕົວເອງ ຈັ່ງຊີ້ຫັ້ນນະ. ອຸ້ຍ ເຮົາລົມກັນເລື່ອງນີ້ແລ້ວ ເຂົາແບບວ່າມີຄຳຖາມແບບຜຸດຂຶ້ນມາຫຼາຍໆ ແຕ່ວ່າຂໍຄຳຖາມໜຶ່ງກ່ອນ ຢາກຮູ້ວ່າໝັ້ນໃຈແບບນີ້ມາແຕ່ນ້ອຍບໍ່? ວ້າ ເນາະ ອັນນີ້ແມ່ນຄຳຖາມບໍ່ ຫຼືວ່າ ໝັ້ນໃຈມາແຕ່ເກີດບໍ່? ອີ່ຫຍັງນີ້ ເຮົາເກີດອອກມາປຶ້ບ ເຮົາຄາບແອວມາເລີຍ. ເຮົາຮູ້ສຶກວ່າຕັ້ງແຕ່ຈື່ຄວາມໄດ້ແມ່ນເຮັດອີ່ຫຍັງຫຼາຍຢ່າງບໍ່ໄດ້ລັງເລ. ຜິດກໍໃຫ້ມັນຜິດ ຜິດກໍໃຫ້ມັນຜິດ ໃຫ້ຮູ້ວ່າຜິດ ຖືກກໍໃຫ້ມັນຖືກ ໃຫ້ຮູ້ວ່າຖືກ ຊີ້ຫັ້ນນະ. ແຕ່ວ່າອີ່ຫຍັງທີ່ມັນເປັນການຕັດສິນໃຈໃຫຍ່ໆນີ້ ເຮົາຕ້ອງໄດ້ຂໍຄວາມເຫັນ ຫຼືຂໍຄວາມຄິດເຫັນຈາກຜູ້ໃຫຍ່ ຫຼືວ່າຄົນທີ່ມີປະສົບການຢູ່ແລ້ວ ຈັ່ງຊີ້ນະ. ບໍ່ວ່າຈະເປັນການອີ່ຫຍັງ ແຕ່ອັນໃດທີ່ເຮົາຢາກລອງ ເຮົາກໍເຮັດ ຊີ້ນະ. ຜິດກໍແມ່ນ ມຶງຜິດ ມຶງເຮັດຜິດ ອໍ ແມ່ນຫວາ ດຽວເຮົາຊິຈື່ໄວ້ເດີ ແລ້ວເຮົາຊິແບບເທື່ອໜ້າເຮົາຊິບໍ່ເຮັດຫຍັງ ອາຈານມີບໍ່ແບບ ຄັນສົມມຸດເພິ່ນສາມາດຍ້ອນກັບໄປເນາະ ໃນຕອນທີ່ເພິ່ນຍັງນ້ອຍນະ ຈື່ບໍ່ໃນຊ່ວງຊີວິດຂອງຕົວໃດທີ່ວ່າເພິ່ນຮູ້ສຶກວ່າ ອ້າວ ມັນເປັນຈຸດປ່ຽນເລີຍ ທີ່ແບບວ່າເພິ່ນອາດຈະເປັນຄົນໝັ້ນໃຈມາແຕ່ນ້ອຍເນາະ ແຕ່ມັນມີບໍ່ແບບຈຸດປ່ຽນທີ່ແບບວ່າພີກຂຶ້ນໄປອີກຈັ່ງຊີ້ນະ ແລ້ວອາດຈະເຮັດໃຫ້ຊີວິດເພິ່ນຄ່ອນຂ້າງທີ່ຈະປ່ຽນໄປເລີຍ? ເລື່ອງຄວາມໝັ້ນໃຈນີ້ນະ ມັນຫຼັກໆເລີຍມັນບໍ່ມີຜູ້ໃດສອນເຮົາ. ເຮົາເບິ່ງຈາກສິ່ງແວດລ້ອມອ້ອມຂ້າງເນາະ ເຮົາຊິເຮັດໃຫ້ຕົວເອງເປັນຄົນທີ່ອ່ອນແອນີ້ນະ ມັນອ່ອນແອໄດ້ ແຕ່ບັດສຸດທ້າຍແລ້ວມັນຢືນຢູ່ໃນແບບຈຸດທີ່ເຮົາຢືນນະບໍ່ໄດ້. ເພາະວ່າຫຍັງ? ຫຼັກໆແມ່ນເຮົາກໍຖືການແບບວ່າໝູ່ນີ້ແຫຼະ ໂຕເປີດເລີຍ. ໝູ່ໃນສັງຄົມນີ້ເປັນໂຕເປີດ ດ່າກັນກ່ອນ ດ່າກັນເຮັດຫຍັງງົງ ດ່າກັນຫຼິ້ນກັນຫົວນີ້ນະ. ຄັນເຮົາແບບວ່າ ກູຮັບບໍ່ໄດ້ຈັ່ງຊີ້ນະ ມຶງຖືກດ່າຢູ່ຫັ້ນແຫຼະ. ສະນັ້ນກໍເລີຍແບບວ່າ ເອົ້າ ເຮົາກໍມາບອກຕົວເອງວ່າ ກູຈະບໍ່ໃຫ້ເຂົາດ່າທຸກມື້ນີ້ ດ່າເຂົາຄືນກ່ອນຊີ້ນະ. ເຊິ່ງມັນເປັນວ່າ ມັນເປັນຄວາມຄິດທີ່ແບບວ່າດີບໍ່? ເຊິ່ງມັນກໍບໍ່ມີຫຍັງກາຣັນຕີວ່າດີຫຼືບໍ່ດີ ແຕ່ມັນເປັນການປົກປ້ອງຕົວເອງໃນຊ່ວງຂະນະໜຶ່ງ ເນາະ. ອັນນັ້ນກໍແມ່ນສຳລັບກໍກຸ້ງເນາະ ທີ່ວ່າເວົ້າເຖິງອິຄິໄກແມ່ນບໍ່? ໂດຍ ແລ້ວບັດນີ້ຢາກຮູ້ວ່ານ້ຳຝົນເດ ສຳລັບເພິ່ນມີອີ່ຫຍັງທີ່ແຕກຕ່າງບໍ່? ຖ້າສົມມຸດວ່າເຮົາຢາກເວົ້າໃນເລື່ອງຂອງນິຍາມ ຫຼືວ່າສິ່ງທີ່ວ່າມັນປິ່ນອ້ອມໃນເລື່ອງຂອງການເຫັນຄຸນຄ່າຂອງຕົວເອງ. ເຂົາຫັ້ນມີອັນໜຶ່ງ ອັນນີ້ເວົ້າອິຄິໄກເນາະ. ອັນນີ້ກໍເປັນປັດຊະຍາຍີ່ປຸ່ນຄືກັນ ວາບິຊາບິ. ວາບິຊາບິ. ບໍ່ແມ່ນວາຊາບິເນາະ. ບໍ່ແມ່ນວາຊາບິ ອັນນັ້ນກິນແລ້ວກໍ ອາຫານຍີ່ປຸ່ນເລີຍ ຫິວເຂົ້າເລີຍເນາະ ເວົ້າແລ້ວກໍໄດ້. ແຕ່ວ່າໂຕນີ້ຫັ້ນນະ ມັນຈະເປັນໃນເລື່ອງຂອງແບບວ່າ perfection is not perfection ຫັ້ນນະ. ມັນເປັນແບບສິ່ງທີ່ເຮົາຄິດວ່າເພີເຟັກ ບາງເທື່ອມັນກໍບໍ່ໄດ້ເພີເຟັກສະເໝີໄປ. ເພາະວ່າມັນຈະເປັນການຍອມຮັບໃນຕົວເອງ ເຊິ່ງເຂົາຮູ້ສຶກວ່າແບບມັນລິງກັບເຊລເອສຕີມຂອງເຮົາ ຄືແບບບາງເທື່ອຫັ້ນນະ ເຮົາອາດຈະເປັນແບບຄົນທີ່ວ່າບໍ່ໄດ້ສົມບູນແບບທີ່ສຸດ ແຕ່ນັ້ນຄືຕົວເຮົາເອງທີ່ສົມບູນແບບທີ່ສຸດ. ແລ້ວເຂົາກໍເລີຍຮູ້ສຶກວ່າ ໂຕນີ້ນະ ວາບິຊາບິ ມັນເປັນອີ່ຫຍັງທີ່ໃຊ້ໄດ້ສຳລັບເຂົາໃນເລື່ອງຂອງເຊລເອສຕີມ ແລ້ວເຂົາກໍເລີຍຮູ້ສຶກວ່າ ມັນແມ່ນວ່ະ. ມັນບໍ່ແມ່ນທຸກຄົນທີ່ຈະແບບເພີເຟັກ 100% ແລ້ວຈະຮູ້ສຶກວ່າມີຄຸນຄ່າ. ບາງເທື່ອນະ ໂຕເຂົາເອງເນາະ ກໍບໍ່ໄດ້ມີຈຸດທີ່ເພີເຟັກ ແຕ່ເຂົາຮູ້ສຶກວ່າເຮົາຍັງເຫັນເຊລເອສຕີມຂອງຕົວເອງຫັ້ນນະ. ນັ້ນຄືແບບນິຍາມວາບິຊາບິຂອງເຂົາຊີ້ນະ. ວ້າວ perfection ນີ້ເນາະ ຖືວ່າສິ່ງໜຶ່ງທີ່ວ່າເຂົາສັງເກດເຫັນເລີຍເນາະ ແມ່ນທັງສອງຄົນພວກເພິ່ນ ຕອນທີ່ພວກເພິ່ນແຊເລື່ອງນີ້ ຫຼືບາງເທື່ອກໍລວມທັງເຂົາພ້ອມນະ ເວລາເຮົາເວົ້າເລື່ອງຂອງການເຫັນຄຸນຄ່າຂອງຕົວເອງເນາະ ເຂົາຮູ້ສຶກວ່າມາເຫັນຄວາມອີ່ມເອມ ເຫັນຄວາມສຸກ. ປະກາຍໄຟ ອໍຣາອອກ. ທີ່ຈິງກໍຄ້າຍໆກັບທີ່ກໍກົງເວົ້າຫັ້ນແຫຼະ ເວົ້າເຖິງເລື່ອງຂອງການທີ່ວ່າແບບເຮົາຄົ້ນພົບຕົວເອງ ຄົ້ນຫາຕົວເອງວ່າເຮົາມັກຫຍັງ ເຮົາເຮັດຫຍັງໄດ້ມ່ວນ ແລ້ວກໍເຮັດຫຍັງໄດ້ດີ ອີ່ຫຍັງຈັ່ງຊີ້ນະ. ຫາສິ່ງທີ່ເຮົາມັກ. ຈະໂຄ້ງກັບໄປຫາກໍກົງໄດ້ບັດນີ້ນະ ວ່າຊີວິດລາວມັນກໍຢາກໜ້າສົນໃຈເນາະ. ໂຊກໂຊນ. ຄືເຮົາຮູ້ແລ້ວວ່າກໍກົງກໍອາດຈະເປັນຄົນທີ່ວ່າຕັ້ງແຕ່ນ້ອຍມາກໍຄ່ອນຂ້າງທີ່ຈະມີພື້ນຖານຂອງການທີ່ວ່າມີຄວາມໝັ້ນໃຈເນາະ ແຕ່ວ່າເຂົາຢາກຮູ້ເພີ່ມເຕີມຕື່ມວ່າ ລະອັນໂຕຄວາມໝັ້ນໃຈນີ້ນະ ຫຼືວ່າແບບການເຫັນຄຸນຄ່າຂອງຕົວເອງໂຕນີ້ນະ ສະກິລໂຕນີ້ຂອງເພິ່ນນີ້ນະ ມັນໄດ້ມາມີຈຸດພິກຜັນໃນຊີວິດບໍ່ ຫຼືວ່າມີຈຸດປ່ຽນໃນຊີວິດ ຫຼືວ່າຄັນອີກແບບໜຶ່ງ ມັນມີຜົນຕໍ່ກັບວຽກງານ ຫຼືວ່າອາດຈະເປັນຄວາມສຳເລັດທີ່ວ່າເພິ່ນນິຍາມມັນຫັ້ນນະ ມີບໍ່? ເປັນເຫດການແນວໃດ ເລົ່າໃຫ້ຟັງໄດ້ບໍ່? ກະຄັນວ່າເອົາຕັ້ງແຕ່ເລີ່ມຕົ້ນເລີຍຫັ້ນນະ ແບບວ່າມັນມີແນວພິກຜັນ ແນ່ນອນມັນຕ້ອງມີຢູ່ແລ້ວ ເພາະວ່າຫຼັກໆມັນ ແນ່ນອນວ່າມັນບໍ່ໄກໂຕ ຄືສັງຄົມໃນໝູ່ ສັງຄົມໝູ່ເຮົານີ້ມັນ ໂອ້ ຊ່ຳ ປາກຈັດ ຊ່ຳ ແລ້ວເຮົາຊິເປັນແບບຜູ້ໜຶ່ງທີ່ມາແບບວ່າ ແອບແບບວ່າ ໂອ້ ຟັງບໍ່ໄດ້ ຈັ່ງຊີ້ນະ ມັນຕ້ອງສູ້ຄົນວະ. ມັນເປັນສັງຄົມທີ່ເຮົາເລືອກແລ້ວ. ແມ່ນ ມັນເປັນສັງຄົມທີ່ເຮົາເລືອກແລ້ວ ມາ ມັນເຈີກັນຈັກຕັ້ງ ຫຍັງຊີ້ນະ. ແຕ່ຖາມວ່າເຮົາຜິດກັນຈິງຈັງບໍ່ ກໍບໍ່ ແຕ່ຄວາມໝາຍວ່າໃນຄວາມສະໜິດກັນຂອງເຮົານີ້ນະ ເຮົາຕ້ອງແບບພຽງບ່າພຽງໄຫຼ່ນຳເຂົາ ຄັນເຮົາດ້ອຍກັບເຂົານີ້ມັນຖືກເຂົາຫຍຸ້ມຊີ້ນະ ມັນກໍເລີຍກາຍເປັນແບບວ່າ ມັນກໍ ອັນນີ້ແບບເປັນພອຍໜຶ່ງທີ່ແຊໃຫ້ຟັງຊື່ໆ ຖາມວ່າແບບວ່າ ອຸ້ຍ ໃຫ້ຄົນອື່ນມາຈັດວ່າສັງຄົມເພິ່ນບໍ່ດີຕິບໍ່ ນີ້ບໍ່ ແຕ່ເຮົາສຸດທ້າຍແລ້ວເຮົາຢູ່ນຳເຂົາເຈົ້າແລ້ວ ເຮົາເລືອກແລ້ວທີ່ຈະແບບ ເຮົາເລືອກແລ້ວທີ່ຈະແບບວ່າ ໃຊ້ຊີວິດໃນການຊ່ວງໄວລຸ້ນ ຫຼື ເດັກນ້ອຍນຳເຂົາເຈົ້າຈັ່ງຊີ້ນະ ເຮົາຕ້ອງໄດ້ປັບໂຕ ເອີ້ນວ່າການປັບໂຕ ມັນຈະເຮັດໃຫ້ເຮົາແບບວ່າ ນີ້ແຫຼະ ຄຳວ່າການປັບໂຕ ມັນຈະມີອັນໜຶ່ງທີ່ເອີ້ນວ່າວັກຊີນ ກໍຄືວັກຊີນໃນການປັບໂຕນີ້ນະ ສີດເຂົ້າໃຫ້ເຮົາ ເພື່ອເຮັດຫຍັງ? ໃຫ້ເຮົາມີຄວາມແຂງແກ່ນ ໃຫ້ເຮົາມີຄວາມເກັ່ງຂຶ້ນ ແລະ ກໍໄດ້ໂອໂຕ້ເລີຍ ຄວາມໝັ້ນໃຈ ຄວາມແຂງແກ່ນ ຄວາມຮູ້ການປະທະຄາລົມນຳຄົນ ຫຼັກໆແລ້ວແມ່ນໝູ່ກ່ອນ. ຖ້າສູ້ໝູ່ໄດ້ລະສູ້ໃຜກໍໄດ້. ສູ້ໝູ່ໄດ້ສູ້ໃຜກໍໄດ້ ຫົວເຮົານີ້ຈະໄປ ງານນີ້ບໍ່ຕ້ອງ ໂອ້ຍ ຂໍໂທດ ຜູ້ທີ່ເວົ້າມາປຶບຫຍັງເຂົາກໍຕ້ອງປະ ເພື່ອແບບມັນເກີດຄວາມມ່ວນຊື່ນກັນໃນສັງຄົມຂອງໝູ່ເຮົາໃນຂະນະນັ້ນກ່ອນ ແຕ່ມັນຈະໄດ້ເປັນວັກຊີນຢູ່ໃນໂຕແບບໂອໂຕ້ ເພາະວ່າໜຶ່ງ ເວລາທີ່ເຮົາໄປສຳພາດງານ ຫຼືວ່າເຮົາເຮັດວຽກຈັ່ງຊີ້ນະ ຫຼັກໆແມ່ນໜ້າທີ່ວຽກຂອງອັນນີ້ແນ່ນອນຕ້ອງແບບວ່າຕ້ອງມີການໂອ້ລົມກັນ ຕ້ອງໄວ ຕ້ອງໄວ ຕ້ອງທັນ ຄິດຕຶກໆໆ ມັນກໍເລີຍກາຍເປັນທີ່ຄົນນອກເບິ່ງເຂົ້າມາວ່າ ໝັ້ນໃຈວະ ຄືໝັ້ນໃຈ ແຕ່ທາງໃດເຮົາໃນຫັ້ນ ເຮົາກໍບໍ່ໄດ້ມາໝັ້ນໃຈດອກ ແຕ່ເຮົາຕ້ອງຕອບເອົາແບບ ເອົາໃຫ້ຄວາມກຳລັງຮຶກເຫີມກ່ອນຊີ້ ມັນກໍເລີຍກາຍເປັນສິ່ງທີ່ໂອໂຕ້ ແລະ ຫຼັງຈາກນັ້ນ ເຮົາກໍເຮັດແບບນັ້ນແຫຼະ ເພາະວ່າເຮົາຮູ້ສຶກວ່າ ມັນຖືກຕ້ອງແຫຼະ ເພາະບໍ່ມີຜູ້ໃດຍ່າງມາບອກວ່າ ເຮີ້ຍ ສິ່ງທີ່ເຈົ້າເຮັດນະມັນຜິດພາດເດ້ ເຈົ້າຕ້ອງຄວນປັບແບບນີ້ ຈັ່ງຊີ້ນະ ເຮົາກໍຄ່ອຍໆເຮັດໃຫ້ມັນບາລານ ຈາກຄວາມໝັ້ນໃຈທີ່ມັນເປັນ high confidence ຄ່ອຍໆ ນີ້ມັນກໍໂຄ້ງເຂົ້າມາຄືການປັບໂຕອີກແລ້ວ ເພາະວ່າເຮົາຈະເອົາຄວາມໝັ້ນໃຈຂອງເຮົານີ້ນະ ໄປຢູ່ໃນແຕ່ລະຈຸດ ແຕ່ລະສັງຄົມ ຫຼືວ່າແຕ່ລະກຸ່ມໝູ່ນີ້ນະ ເຮົາຕ້ອງຄ່ອຍປັບໂຕເຂົ້າແຕ່ລະກຸ່ມ ບໍ່ຊັ້ນແມ່ນມັນ ຄັນເຮົາແບບວ່າຍາມໃດກໍຊິມາຄ້າມແອວ ແລ້ວກໍໝັ້ນໃຈຢູ່ນີ້ນະ ມັນ ເຮົາເປັນກາງ ເປັນກາງ ແລ້ວຈະເຮົາອອກມາທັນທີເລີຍ ຈັ່ງຊີ້ນະ. ມັນ ເຂົາຮູ້ສຶກວ່າແບບຄັນເພິ່ນວ່າຊັ້ນເນາະ ແບບຄັນເຮົາຊິໝັ້ນໃຈຕະຫຼອດຊີ້ນະ ບາງເທື່ອມັນກະເຮັດໃຫ້ເຮົາແບບກາຍເປັນຄົນທີ່ແບບວ່າຫຼົງຕົວເອງ ອີ່ຫຍັງແບບນີ້ແມ່ນບໍ່? ເຂົາຄືວ່າມັນເປັນການທີ່ວ່າເຮົາຕ້ອງ define ຫຼືວ່າຕ້ອງໄປນິຍາມຄັກໆວ່າສິ່ງທີ່ວ່າເຮົາຄິດວ່າການເຫັນຄຸນຄ່າຂອງຕົວເອງຫັ້ນນະ ມັນແມ່ນຫຍັງແທ້ໆ ແບບວ່າເພື່ອທີ່ວ່າເຮົາຈະບໍ່ໄດ້ໄປຂ້າມເສັ້ນວ່າເປັນການແບບຫຼົງຕົວເອງ ຄືເພິ່ນເວົ້າຫັ້ນນະ ຫຼືວ່າການອາດຈະແບບຫຍັບໄປອີກເປັນການເຫັນແກ່ໂຕ ອີ່ຫຍັງປະມານນີ້ເນາະ. ແລ້ວກະເປັນຄຳຕອບສຸດທ້າຍທີ່ລິຕ້າຖາມວ່າມັນໄດ້ສົ່ງຜົນອີ່ຫຍັງບໍ່ໃນການວຽກງານນີ້ ຍອມຮັບວ່າສົ່ງຜົນ ເພາະວ່າສິ່ງທີ່ເຮົາເປັນຢູ່ໃນປັດຈຸບັນນີ້ແຫຼະ ມັນຕອບໂຈດກັບໜ້າວຽກຂອງເຂົາເຈົ້າ ຈຶ່ງເຮັດໃຫ້ແບບວ່າຜູ້ໃຫຍ່ໜຶ່ງ ຫຼັກໆຜູ້ໃຫຍ່ເອັນດູ ເຫັນໃນຄວາມສາມາດຂອງເຮົາ ເຫັນໃນແບບວ່າເຮົາເຮັດວຽກໄດ້ ເຮົາຮູ້ຈັກ ຍ້ອນວ່າເຮົາເອົາ identify ຂອງຕົວເອງໂຊເຂົາເຈົ້າ ເພິ່ນຈະວ່າ ຖືກຕ້ອງແລ້ວ ເຈົ້າເຮັດແບບນີ້ແຫຼະ ແບບນີ້ແລ້ວ ຈັ່ງຊີ້ນະ ຖືກຕ້ອງ ຈັ່ງຊີ້ນະ ມັນກໍເລີຍກາຍເປັນອີ່ຫຍັງທີ່ແບບວ່າ ມັນຖາມວ່າປະສົບຜົນສຳເລັດບໍ່ ເຮົາເອງນີ້ນະ ບອກກັບຕົວເອງເລີຍວ່າ ເຮົາມາຮອດຈຸດນີ້ໄດ້ ຖືວ່າເຮົາດີໃຈນຳຕົວເອງແຮງແລ້ວ ຈັ່ງຊີ້ນະ. ຄັນແມ່ນວ່າເຮົາບໍ່ມາຮອດຈຸດນີ້ ກໍແປວ່າເຮົາກໍຍັງນັບສູນ ນັບໜຶ່ງ ນັບສູນ ນັບໜຶ່ງມາຢູ່ແຕ່ລະບ່ອນ. ຕອນນີ້ອາດຈະແບບຫ້າເນາະ ແລ້ວກໍຍັງຊິໄປຕໍ່ໆ ຈັ່ງຊີ້ເນາະ. ແມ່ນ ເຂົາຂໍອະນຸຍາດຈັບໂທລະສັບເນາະ ເພາະວ່າຟັງປະສົບການຂອງເພິ່ນມານະ ແລ້ວມັນຂ້ອນຂ້າງທີ່ຈະມາເຊື່ອມກັບ ເອີ້ນວ່າຈັ່ງໃດ ການວິໄຈທີ່ເຂົາເຈົ້າເຮັດມາເນາະ ເຂົາເຈົ້າບອກວ່າຄົນທີ່ວ່າມີ high self esteem ຫຼືວ່າມີຄວາມໝັ້ນໃຈໃນຕົວເອງສູງ ຫຼືເຫັນຄຸນຄ່າໃນຕົວເອງສູງນີ້ນະ ມີແນວໂນ້ມທີ່ວ່າຈະປະສົບຜົນສຳເລັດ ຢູ່ໃສຮູ້ບໍ່? ບ່ອນເຮັດວຽກ ຫຼືວ່າແມ້ແຕ່ໂຮງຮຽນ ຫຼືກຸ່ມໝູ່ເພື່ອນຈັ່ງຊີ້ເນາະ. ເພ າະວ່າຫຍັງ? ເພາະວ່າເຂົາເຈົ້າກໍຈະມີແບບວ່າ social relationship ຫຼືວ່າການທີ່ວ່າເປັນທັກສະໃນການເຂົ້າສັງຄົມບໍ ຫຼືວ່າຄວາມສຳພັນຕ່າງໆຂອງຄົນຢູ່ອ້ອມຂ້າງຫັ້ນນະ ຄ່ອນຂ້າງທີ່ດີ. ແລ້ວນອກຈາກຫັ້ນຫັ້ນນະ ມັນກໍຍັງໄປຊ່ວຍໃນເລື່ອງຂອງສຸຂະພາບຈິດ ແລ້ວກໍສຸຂະພາບກາຍ. ເຮົາຄິດວ່າມັນຄ່ອນຂ້າງທີ່ຈະລິງກັບຂອງເພິ່ນ ທີ່ເພິ່ນເວົ້າວ່າ ການທີ່ວ່າເພິ່ນຮູ້ຄຸນຄ່າຂອງຕົວເອງເນາະ ແລ້ວກໍການທີ່ວ່າເພິ່ນອາດຈະແບບສ້າງຄວາມສຳພັນກັບໝູ່ ແລ້ວກໍໃຊ້ສະກິວຕົວນີ້ນຳຫັ້ນນະ ປັບໂຕ ແມ່ນ ມັນຈະໄດ້ຊ່ວຍພັດທະນາເພິ່ນ ເວລາເພິ່ນໄປເຮັດວຽກໃນໜ້າວຽກ ໂດຍສະເພາະໜ້າວຽກທີ່ຕ້ອງການຕົວນີ້ຫັ້ນນະ ແມ່ນເພິ່ນຖືກເທຣນມາແລ້ວ. ແມ່ນ. ອັນນີ້ເຮົາກໍໄດ້ເປັນອັນໜຶ່ງທີ່ວ່າເອົາມາແຈັບໆໃສ່ ແລ້ວກະຢາກຈັບໜ້ອຍໜຶ່ງ ຈັບສິ່ງທີ່ວ່າກໍກົງເວົ້າ ທີ່ກໍກົງເວົ້າວ່າ ໃນເວລາທີ່ວ່າອອກໄປເຮັດວຽກເນາະ ໂອ້ ໝັ້ນໃຈແມ່ນບໍ່? ໃຜກໍເບິ່ງວ່າສຸດຍອດເລີຍ ແຕ່ມັນກໍຍັງມີບາງຕອນທີ່ເພິ່ນຍັງຮູ້ສຶກວ່າ ໂອ້ຍ ບໍ່ຄັກບໍ່ແນ່ທາງໃນຫັ້ນນະ. ແມ່ນ ເຂົາຄິດວ່າໂຕນີ້ນະມັນດີເລີຍ ເພາະວ່າເຮົາບໍ່ຈຳເປັນຈະຕ້ອງແບບວ່າ ແບບຮູ້ສຶກວ່າ ປ້າ ແບບ 100 ເປີເຊັນ 100 ເປີເຊັນ 100 ເປີເຊັນຕະຫຼອດ. ອັນນີ້ມັນກໍເປັນໜຶ່ງຢູ່ໃນ ມັນຄຽດ ເຈີນີ້ເນາະ. ບາງຄັ້ງເຮົາກໍຕ້ອງປ່ອຍຕົວເອງຮູ້ສຶກ ແຕ່ວ່າເພິ່ນມີ self aware ເພິ່ນມີ self aware ຫຼືວ່າເພິ່ນຮູ້ຕົວເອງ ແລ້ວເພິ່ນກະເອີ້ນວ່າຈັ່ງໃດ ຮູ້ວ່າ ຕ້ອງດຶງມັນຂຶ້ນມາບໍ່ ຫຼືວ່າຈະເຮັດຈັ່ງໃດເພື່ອທີ່ວ່າຈະປັບໂຕໃນສະຖານະການນັ້ນແມ່ນບໍ່? ສຳລັບເຮົາເອງຄິດວ່າ ທຸກຄົນມັນມີ bad day ຂອງແຕ່ລະຄົນ. ສະນັ້ນບໍ່ຕ້ອງພະຍາຍາມເຮັດໃຫ້ bad day ກາຍເປັນ good day. ຄັນວ່າ bad day ກໍຄື bad day ປ່ອຍມັນໄປ. ແລ້ວບັດມື້ຕໍ່ມາມັນຊິຜ່ານໄປອີກ. ເປັນເອລຊາໄດ້ກໍໄດ້ວ່າ let it go. Let it go ປ່ອຍໄດ້ສັກໜຶ່ງ ສັກ ຢ່າງຊີ້ນະ. ເພາະວ່າບາງຄົນທີ່ເຂົາເຈົ້າຄິດວ່າ bad day ຖ້າເປັນຊີວິດຄືເຫຼືອແຕ່ສ່ຳນີ້ນະ ໃຫ້ມັນເຫຼືອແຕ່ສ່ຳນີ້ກ່ອນ ແລ້ວຈັ່ງໄປໂຕໃໝ່. ບໍ່ຟ້າວແບບວ່າບືນ ດືນ ດັນ ເພາະສຸດທ້າຍແລ້ວແບບວ່າ ຄືເຂົາເວົ້າອີກຂໍ້ໜຶ່ງແຫຼະ bad day is bad day, bad day is just one day ເນາະ. ມັນ is not every day. ເຮົາຈື່ເທົ່ານີ້ລະກະແລ້ວ ມື້ທີ່ບໍ່ດີຫັ້ນນະ ມັນກະເປັນແຄ່ມື້ທີ່ບໍ່ດີມື້ໜຶ່ງ. ຊິມັນບໍ່ແມ່ນມື້ທີ່ບໍ່ດີທຸກມື້ ທຸກມື້ ທຸກມື້ ຊີ້ນະ ປະມານນີ້. ຄິດພໍ້ເລີຍວ່າແບບ 365 ມື້ຂອງເຮົານະ ເຮົາຈະຈື່ແຕ່ມື້ທີ່ບໍ່ດີ. ແມ່ນບໍ່? ຫຼາຍຄົນເປັນເດ້ ໝື່ນເດີ ຕົບຕົວເອງເດີ. ບາງເທື່ອຫັ້ນນະ ເຮົາຫັ້ນນະແບບ ອຸ້ຍ ມື້ນີ້ບໍ່ດີ ແລ້ວແບບບາງຄົນຫັ້ນເນາະ ແມ່ນ ອາດຈະລືມໄປວ່າ ມື້ກ່ອນໆໜ້າທີ່ດີໆຫຼາຍໆມື້ນະບໍ່ຈື່ ຈື່ແຕ່ມື້ບໍ່ດີ. ມື້ທີ່ຫົວເຣາະເອີອາກໍມີ. ໂອເຄ ບັດນີ້ເຂົາຊິຖາມຄຳຖາມນ້ຳຝົນໃຫ້ກໍກຸ້ງໄດ້ແບບວ່າພັກຜ່ອນໃນການຄິດຕື່ມໜ້ອຍໜຶ່ງເນາະ. ເຂົາຢາກຖາມຄຳຖາມຕໍ່ມາກໍຄືວ່າ ໃນມື້ທີ່ເຮົາບໍ່ໄດ້ຖືກຮັກເດ ແບບນີ້ ຜູ້ໃດກໍແບບ ຄືວ່າແບບວ່າຂົ່ມເຫັງຈັ່ງຊີ້ນະ ອີ່ຫຍັງກໍເຂົ້າມາໃນມື້ນັ້ນເນາະ ໃນມື້ທີ່ວ່າເຮົາຮູ້ສຶກວ່າຕົວເອງດີບໍ່ພໍ ຫຼືບໍ່ຖືກຮັກເນາະ ເພິ່ນມີການກະຕຸ້ນ ຫຼືວ່າດຶງຕົວ self esteem ຂຶ້ນມາແນວໃດ ນ້ຳຝົນ? ເຂົານະ ເບຣກຕົວເອງເລີຍ ອອກຈາກສັງຄົມອີ່ຫຍັງໄປກ່ອນ ແບບຢູ່ຜູ້ດຽວກ່ອນ ເພື່ອວ່າແບບມາຄິດທົບທວນເບິ່ງຫັ້ນແຫຼະວ່າແບບ ເອີຍ ມື້ນີ້ໃນສິ່ງທີ່ມັນບໍ່ດີນະ ມັນເປັນ internal factor ຫຼືເປັນແບບ external factor ຊຶ່ງກໍຄືແບບປັດໄຈພາຍໃນຫຼືພາຍນອກ. ຂາດປັດໄຈພາຍນອກ ແນ່ນອນວ່າເຮົາບໍ່ສາມາດ control ໄດ້ຢູ່ແລ້ວ ມັນເປັນບັນຫາທີ່ວ່າເຮົາບໍ່ສາມາດຄວບຄຸມໄດ້ນະ. ສິ່ງທີ່ເຮັດໄດ້ກໍຄື let it go ເຮົາຕ້ອງເປັນເອລຊານະຕອນນັ້ນ. ແຕ່ວ່າຖາມວ່າມື້ນັ້ນມັນ bad day ອະນະ ມັນເປັນຍ້ອນເຮົາເອງຫັ້ນນະ ເຮົາຕ້ອງມາຄິດຄືນວ່າ ເອີຍ ເຮົາຊິສາມາດແກ້ໄຂມັນໄດ້ແນວໃດ? ແນ່ນອນວ່າແກ້ໄຂອະດີດບໍ່ໄດ້ ແຕ່ວ່າປັດຈຸບັນເຮົາຊິປັບແນວໃດ ເພື່ອວ່າບໍ່ໃຫ້ມັນເກີດຂຶ້ນອີກໃນອະນາຄົດ. ມັນກໍຈະບໍ່ໄດ້ເປັນວິທີທີ່ແບບວ່າອີ່ຫຍັງຂະໜາດນັ້ນດອກ ຫຼືວ່າແບບຄັນຮູ້ສຶກວ່າ ໂອ້ ຄິດບໍ່ອອກອີ່ຫຼີລະ ຫົວຫຍຸ້ງເຫຍີງຕີກັນໄປເບິດ ກໍອາດຈະແຄ່ແບບ ຂອບໃຈມື້ນີ້ເດີ ຢ່າງໜ້ອຍທີ່ວ່າຢູ່ລອດມາໄດ້ ເຖິງຈະມີບັນຫາລຸມເລົ້າກໍຢ່າ ຂຽນຂອບໃຈຕົວເອງວ່າ ຂອບໃຈເດີ ຂອບໃຈຕົວເອງເທື່ອໜຶ່ງ ຂອບໃຈຕົວເອງໜຶ່ງຂໍ້ກໍໄດ້ ຂອບໃຈເດີທີ່ວ່າຢູ່ລອດມາໄດ້ ເຖິງວ່າບັນຫາຊິຕີກັນກໍຢ່າ ຕອນນີ້ຍັງຫາທາງອອກບໍ່ໄດ້ ແຕ່ຂອບໃຈຍັງມີຊີວິດຢູ່ເດີ. ແລ້ວຄ່ອຍວ່າກັນຊະມື້ອື່ນເນາະ ຊີ້ນະ. ແລ້ວມັນອາດຈະແບບມື້ຕໍ່ມາອາດຈະມີໄອເດຍໃນການແກ້ບັນຫາ ຫຼືວ່າອາດຈະເຮັດໃຫ້ເຮົາແບບຮູ້ສຶກວ່າແບບ ຫາວິທີທາງອອກໄດ້. ອັນນີ້ກໍເປັນວິທີຂອງເຂົາເອງ ແຕ່ເຂົາກໍຢາກຮູ້ກັນວ່າ ລິຕ້າ ເພິ່ນມີວິທີເອົາຕົວລອດແນວໃດກັບສະຖານະການແບບນີ້? ຄັນເປັນສ່ວນໃຫຍ່ເນາະ ເຂົາເປັນຄົນທີ່ມັກລົມກັບຕົວເອງ ເຂົາກໍຈະແບບວ່າຄ້າຍໆກັບເປັນການມາທົບທວນຄືນເນາະ ເຂົາຈະມັກຖາມຄຳຖາມໜຶ່ງວ່າ ມັນແມ່ນແທ້ບໍ່ ເວລາທີ່ແບບວ່າ ອາດຈະບໍ່ແມ່ນ ບາງເທື່ອອາດຈະບໍ່ໄດ້ແມ່ນແຕ່ວ່າແບບກໍກຸ້ງມາເວົ້າໃຫ້ເຂົາວ່າ ລິຕ້າດີບໍ່ພໍ ບາງເທື່ອມັນກໍມີສຽງໃນຫົວຂອງເຂົາເອງທີ່ວ່າບອກເຂົາແບບນັ້ນຫັ້ນນະ. ສິ່ງທີ່ວ່າເຂົາຈະກັບໄປຕະຫຼອດ ເຂົາກໍຈະຖາມວ່າ ມັນແມ່ນແທ້ບໍ່? ແລ້ວກໍຈະຖາມຄຳຖາມຈິ້ມໆໆໄປເນາະ. ເຂົາຮູ້ສຶກວ່າຄຳຖາມ ຄຳຕອບມັນຄວນທີ່ຈະເປັນວ່າມັນບໍ່ແມ່ນ ມັນເປັນຄວາມຄິດຂອງເຮົາທີ່ວ່າ ບາງມື້ມັນອາດຈະເປັນ bad days ຄືພວກເພິ່ນເວົ້າເນາະ ແລ້ວມັນອາດຈະເຮັດໃຫ້ຫຼາຍໆຢ່າງມາກະຕຸ້ນເຮົາໃຫ້ຮູ້ສຶກຈັ່ງຊັ້ນຫັ້ນນະ. ແລ້ວເຂົາຂໍອັນນ່າ ແຫວໜ້ອຍໜຶ່ງທີ່ພວກເພິ່ນລົມກັນເລື່ອງວ່າ 365 ມື້ເນາະ ມັນກໍຈະມີມື້ດີບໍ່ດີນະ. ເຂົາມີໝູ່ຄົນໜຶ່ງທີ່ວ່າລາວຊວນເຂົາໃຫ້ຂຽນປຶ້ມ ແລ້ວເຂົາກໍ ລາວວ່າຈຸດປະສົງທີ່ຂຽນແຕ່ລະມື້ເນາະ ເຂົາເຈົ້າຈະເອີ້ນຂຽນວ່າຂຽນ journal ເນາະ ຄ້າຍໆ diary ນະ. ແຕ່ວ່າເຮົາຈະເລືອກຂຽນຍ້ອນວ່າຫຍັງ? ເຮົາຫັ້ນນະມັກຈະລືມ ເວລາເຮົາເຫັນກັນ ເຮົາກໍ ເປັນຈັ່ງໃດຊີວິດຊ່ວງນີ້? ບາງເທື່ອສິ່ງທຳອິດທີ່ເຮົາຈະມາເວົ້າ ເຮົາຈະເວົ້າວ່າ ເມື່ອຍນະ ວຽກຫຼາຍນະ ມັນກໍຈະເປັນອີ່ຫຍັງທີ່ negative ເນາະ ມັນກໍບໍ່ໄດ້ຜິດ ແຕ່ວ່າແບບມັນກໍເປັນສິ່ງທີ່ເຮົາຢາກມາແຊກັບໝູ່ຫັ້ນນະ. ແຕ່ວ່າບາງເທື່ອເຮົາຈະລືມ ແລ້ວພວກເພິ່ນລອງສັງເກດເບິ່ງແມ ບາງເທື່ອບັນດາພວກຄວາມສຸກຫັ້ນນະ ຖ້າມັນບໍ່ພີກອີ່ຫຼີນະ ບາງເທື່ອພວກເພິ່ນຈະບໍ່ຈື່ເລີຍ. ແມ່ນ ເອົາ ກໍຄືເຂົາໄປກິນເຝີມື້ກີ້ນີ້ແຊບແທ້ແຊບວ່າຈັ່ງຊີ້ນະ ຈັກໜ້ອຍມື້ອື່ນເຂົາກໍລືມແລ້ວ. ສະນັ້ນລະກະບາງເທື່ອຄືການໂນດເນາະ ວ່າ ມື້ນີ້ເຮົາເຮັດຫຍັງແດ່ ອີ່ຫຍັງຈັ່ງຊີ້ນະ ເຂົາຮູ້ສຶກວ່າມັນກໍມີສ່ວນທີ່ວ່າຈະ boost ໄດ້ເຊັ່ນດຽວກັນ. ແລ້ວເຂົາກໍເປັນໜຶ່ງໃນຄົນທີ່ວ່າເຂົາມັກຂຽນຈົດໝາຍຫາຕົວເອງ. ສົມມຸດວ່າປີນີ້ 2023 ເນາະ ເຂົາຈະຂຽນຫາເຂົາ 2024 ແລ້ວກໍອາດຈະເລົ່າເລື່ອງປີ 2023 ແລ້ວກໍວ່າເລົ່າວ່າ 2024 ຢາກເຮັດຫຍັງ ແລະ ປີ 2024 ອາດຈະເອົາມາອ່ານ ບາງເທື່ອອາດຈະອ່ານໃນມື້ທີ່ຮູ້ສຶກບໍ່ດີ. ເຮົາຈະໄດ້ເຫັນວ່າເຮົາຜ່ານອີ່ຫຍັງມາແດ່ ແລ້ວກໍເຮົາຊິໄປໃສ. ອັນນີ້ອາດຈະເປັນສິ່ງທີ່ວ່າເຂົາອາດຈະມາກະຕຸ້ນຕົວເອງ. ໜຶ່ງກໍແມ່ນການທີ່ວ່າສຳຫຼວດ ແລ້ວກໍຖາມຄຳຖາມຕົວເອງ. ສອງມາໃຊ້ວິທີການທີ່ວ່າຈົດກ່າຍ ເພື່ອທີ່ວ່າຈະໄດ້ແບບ remind ຕົວເອງວ່າ ມື້ນີ້ເຮົາດີແບບໃດ ອີ່ຫຍັງປະມານນີ້ ເຮັດອີ່ຫຍັງແດ່. ເພິ່ນເດຊັ້ນ ສຳລັບເຂົາວ່າ ກ່ຽວກັບເລື່ອງອັນ ສຳລັບເພິ່ນ ສົມມຸດວ່າມື້ໃດມື້ໜຶ່ງທີ່ວ່າແບບຮູ້ສຶກວ່າຖືກຕີຕາວ່າດີບໍ່ພໍ ແລ້ວຮູ້ສຶກວ່າແບບເນາະ ແບບວ່າແບບ ໂອ້ ບໍ່ດີ ມື້ນີ້ self esteem ຕ່ຳ ມັນອາດຈະ low ມັນອາດຈະ low ມັນອາດຈະຕ່ຳລົງ ແລ້ວເພິ່ນຈະ boost ຕົວເອງຂຶ້ນມາແນວໃດ? ຄືເຂົາເວົ້າມາຕະຫຼອດຫັ້ນແຫຼະ ກໍປັ້ນໄປ ແລ້ວກໍແລ້ວແບບວ່າ ເອົາ ສົມມຸດວ່າມື້ນີ້ມັນບໍ່ດີ ແບບ ມັນເປັນ bad day ຫຼືວ່າເຮົາເຮັດຫຍັງພາດໄປ ເຂົາກໍແຄ່ຕົວເອງວ່າ ເຂົາຢ້ຳຕົວເອງວ່າສິ່ງທີ່ມັນ ເຂົາມີໄດ້ ເພາະວ່າໜ້າວຽກເຂົາມັນເກີດຂຶ້ນຕະຫຼອດເວລາຢູ່ແລ້ວ ມັນຈະມີ report ກ່ຽວກັບການເຮັດວຽກຂອງເຮົາຫຍັງຊີ້ນະ. ເຮົາບໍ່ໄດ້ເປະ ເຮົາຕ້ອງຄືຕົວເອງວ່າເຮົາບໍ່ໄດ້ເປັນຄົນທີ່ perfect ຫຼືເປະຮ້ອຍຕະຫຼອດເວລາຊີ້ນະ ມັນຕ້ອງມີມື້ດີມື້ບໍ່ດີນຳຫຍັງຊີ້ນະ ມີແຕ່ວ່າເຮົາເອງຈະບໍ່ຕ້ອງໄປກັບໄປຜິດໃນຈຸດເກົ່າ ປະມານນັ້ນ. ເພາະວ່າຫຍັງ ເຮົາຮູ້ແລ້ວເດ້ວ່າຄວາມຜິດທີ່ມັນເກີດຂຶ້ນນີ້ ມັນເຮັດໃຫ້ເຮົາເປັນ ມັນກາຍເປັນ bad day ຂອງເຮົານະ. ເຈົ້າຊິມາໃຫ້ຕົວເອງເກີດ bad day ອີກຮອບໜຶ່ງກັບເລື່ອງເກົ່ານີ້ ໃຊ່ສະບອກ ປະມານ ເຮົາຕ້ອງ remind ຕົວເອງຕະຫຼອດເວລາວ່າ ສິ່ງທີ່ເຮົາທີ່ເຮັດໄປແລ້ວມັນຜິດນະ ຢ່າຈະໄປເຮັດອີກທ້ອນ ປະມານນັ້ນ ຢ່າຈະໄປຫາແນວຜິດອັນໃໝ່ ໄປຮຽນຮູ້ອັນໃໝ່ ໄປຫາແນວ ບົດຮຽນບົດໃໝ່ ປະມານນີ້. ແລ້ວກະສິ່ງໜຶ່ງທີ່ເຂົາມັກ ມັນເປັນ trick ອັນນີ້ບໍ່ຮູ້ວ່າໃຜມີເນາະ ເຂົາມັກຫາຄວາມສຸກໃຫ້ຕົວເອງເລັກໆນ້ອຍໆ ເຂົາມັກໄປເບິ່ງໜັງຜູ້ດຽວ. ມັກ ເຂົາໃຊ້ຄຳວ່າມັກໄປເບິ່ງໜັງຜູ້ດຽວອີ່ຫຼີໃດ໋ ທັນວ່າງໄປນີ້ກໍແມ່ນແລ່ນຕຶ๊ບໄປເລີຍ. ມັນເປັນສິ່ງທີ່ເຮົາມັກເບິ່ງໜັງ ເປັນມັກເບິ່ງໜັງ ແລ້ວກໍເຖິງວ່າໜັງມ່ວນບໍ່ມ່ວນກໍເບິ່ງໃຫ້ມັນຈົບ ແລ້ວກໍຄືຈົບ ແລ້ວກໍແລ້ວ ຈັ່ງຊີ້ນະ. ຫຼືວ່າມັກກິນກາເຟ ມັນກໍເປັນອີ່ຫຍັງທີ່ມັນແບບວ່າ ຕາຍ ໝູ່ມັນຈະມີຄົນເດ້ ຕາຍ ກາເຟຈອກລະ 39 ພັນ 40 ພັນ ມຶງລອງຄູນເບິ່ງ 365 ມື້ ກູຢາກກາເຟເທົ່າ ໃຫ້ກູໄດ້ກິນກາເຟຊະ ຢ່າຟ້າວເລື່ອງລາຄາ ໃຫ້ກູໄດ້ກິນກາເຟຊະ ຫຍັງຊິປະມານນີ້ຫັ້ນນະ. ມັນກໍເປັນຄວາມສຸກຂອງເຮົາອີ່ຫຼີໃດ໋ ຫຍັງຊີ້ນະ ແບບວ່າ ຂໍນຳຊານີ້ນະ ເງິນກໍເງິນເຮົາເດ້ ໂຕກະ ກໍຕ້ອງມັກເວົ້າຫຍອກກັນຫຍັງຊີ້ ໃຫ້ກິນຊະ ປະມານນັ້ນ. ພະຍາຍາມຫາສິ່ງທີ່ຕົວເອງມັກໃຫ້ມັນໄດ້ໃນແຕ່ລະມື້. ກິນກາເຟທຸກມື້ນີ້ກໍກາຍເປັນຄວາມສຸກຂອງເຮົາເລີຍເດ້. ເອົ້າ ແມ່ນ ອັນນີ້ຄືຄວາມສຸກຂອງເຮົາອີ່ຫຼີ. ໜັງຫັ້ນນະ ເຮົາບໍ່ສາມາດເບິ່ງທຸກມື້ເນາະ ເພາະວ່າບາງໜັງເຮົາກໍບໍ່ໄດ້ມັກ ກໍບໍ່ເປັນຫຍັງຈັ່ງຊີ້ນະ ອາທິດໜຶ່ງເຮົາເບິ່ງເທື່ອໜຶ່ງກໍແລ້ວແຕ່ ແຕ່ວ່າສິ່ງທີ່ມັນເປັນຄວາມສຸກກິມມິກເລັກໆນ້ອຍໆຈັ່ງຊີ້ນະ ບອກຕົວເອງໄດ້ກໍວ່າ Is that my happiness ປະມານ ພໍດີຕອບຄຳຖາມເລີຍເດ້ຫັ້ນ ເພາະວ່າເຂົາກຳລັງຊິຖາມວ່າ ຖ້າສົມມຸດວ່າໃຫ້ຄົນທີ່ວ່າເຂົາເຈົ້າກຳລັງເບິ່ງຢູ່ນີ້ນະ ຄັນສຳລັບໃຜທີ່ບໍ່ຮູ້ວ່າຈະແບບເລີ່ມຕົ້ນ ຈະມາສ້າງ self esteem ຈະສ້າງຈັ່ງໃດເນາະ ແຕ່ກໍກຸ້ງກໍຖືວ່າໄດ້ຕອບໄປແລ້ວເນາະ. ແມ່ນ ສຳລັບໜຶ່ງອັນຂອງເພິ່ນກໍຄືວ່າ ການທີ່ວ່າໄປເບິ່ງໜັງ ກິນກາເຟ ແມ່ນບໍ່? ການທີ່ວ່າເຮັດໃນສິ່ງທີ່ຕົວເອງມັກ ທີ່ຕົວເອງມັກໃຫ້ມັນໄດ້. ເຈົ້າຊິ ເຈົ້າມັກຫຍັງ? ຄົນອື່ນເຫັນອາດຈະເປັນຕະຫຼົກ ແບບວ່າ ຂ້ອຍມັກເບິ່ງອັນ ຂ້ອຍມັກເບິ່ງສິລະປະ ຂ້ອຍມັກເບິ່ງໝໍລຳ ກໍເບິ່ງ ກໍເບິ່ງ ຈັ່ງຊີ້ນະ ແບບ ກໍເບິ່ງໄປໂລດ 6 ໂມງເຊົ້າ ກໍເບິ່ງໄປໂລດ. ຄົນອື່ນເຂົາຈະບອກວ່າ ຕາຍ ໜ້າເພິ່ນນີ້ນະ ແບບ R&B ໄດ້ດິ ໜ້າເຂົາກໍເລີຍວ່າຟັງເພງຮິບຮອບ ມັກໝໍລຳ I love I love ຈັ່ງຊີ້ກໍໄດ້ ແລ້ວແຕ່ ກໍມ່ວນ ກໍມ່ວນ ຂໍແຕ່ວ່າບໍ່ໄດ້ໃຫ້ມັນເດືອດຮ້ອນໃຜ ກໍຄືຄວາມສຸກຂອງເຮົາແລ້ວ. ຂອງເຂົາໜ້າຈະຢາກເວົ້າຕໍ່ ເພາະວ່າມັນໜ້າຈະຄ້າຍໆກັບກໍກຸ້ງ ຂອງເຂົາກໍແມ່ນ ອາດຈະໄປຊອກ ນອກຈາກສິ່ງທີ່ວ່າມັກແລ້ວຫັ້ນນະ ໄປຄົ້ນຫາໃນສິ່ງທີ່ວ່າຕົວເອງອາດຈະໄປຮູ້ສຶກວ່າທັງມັກ ແລະ ກໍຖະໜັດ. ເພາະວ່າເຂົາຮູ້ສຶກວ່າເວລາທີ່ວ່າເຮົາເຮັດອີ່ຫຍັງໄດ້ດີເນາະ ສົມມຸດວ່າເຂົາອາດຈະແບບວ່າໄປຮຽນເຕັ້ນຊາວຊາ ສົມມຸດວ່າເຕັ້ນໄດ້ເນາະ ການທີ່ວ່າມື້ນີ້ເຮົາຮູ້ລະວ່າເຮົາໄດ້ສະເຕັບໜຶ່ງ ມັນຈະບູສເຮົາຕື່ມໃຫ້ເຮົາມີຄວາມໝັ້ນໃຈວ່າ ອະ ອັນນີ້ເປັນສິ່ງທີ່ວ່າເຮົາເກາະໄວ້ ເຮົາໝັ້ນໃຈ ຄ້າຍໆກັບເວລາທີ່ວ່າເຮົາມີ presentation ເນາະ ເຮົາຈະມີການໄປ present ຫັ້ນນະ ເຂົາຮູ້ສຶກວ່າເຮົາຈະບໍ່ໝັ້ນໃຈໃນເວລາທີ່ວ່າເຮົາຫັ້ນນະບໍ່ຮູ້ສິ່ງນັ້ນດີ ເຮົາບໍ່ໄດ້ຊ້ອມ ເຮົາບໍ່ໄດ້ຊ້ອມ ບໍ່ໄດ້ກຽມ ຫຼືວ່າເຮົາບໍ່ໄດ້ຮູ້ວ່າມັນແມ່ນຫຍັງ ເຮົາຈະບໍ່ຮູ້ວ່າເຮົາຈະຕອບຫຍັງ. ເຂົາຄິດວ່າມັນຄ້າຍໆກັນ ກໍຄືວ່າຖ້າສົມມຸດວ່າເຮົາສາມາດເຮັດມັນໄດ້ດີຂຶ້ນນະ ມັນຈະເພີ່ມ self esteem ໃຫ້ເຮົາໃນສິ່ງນີ້ ແລ້ວມັນຈະເອີ້ນວ່າ inspire ຫຼືວ່າແບບໃຫ້ແຮງບັນດານໃຈ ແຮງຜັກດັນໃຫ້ເຮົາຕື່ມໃນສິ່ງອື່ນໆ ເຮົາຈະຮູ້ສຶກຄືວ່າ ໂອ້ ເຮົາເຮັດອັນນີ້ໄດ້ແລ້ວ ເຮົາຊິເຮັດອັນອື່ນໄດ້ເດ້ນີ້ ເທື່ອຕໍ່ໄປນີ້ລອຍນ້ຳໄດ້ນີ້ ປະມານນີ້. ອັນນີ້ອາດຈະເປັນ trick ຂອງເຂົາ ກໍຄືວ່າອາດຈະເບິ່ງອ້ອມໆໂຕເນີ້ຍ ຫາສິ່ງທີ່ວ່າຕົວເອງຮູ້ສຶກວ່າໜ້າຈະເຮັດໄດ້ດີ ຫຼືບໍ່ເຄີຍເຮັດເລີຍ ແລ້ວຢາກໄປລອງ ໂດຍ ເພື່ອຈະໄປຫາຕົວນັ້ນ. ເພິ່ນເດ ຝົນ? ເຂົາໜ້າຈະຄ້າຍໆ ເກາະກຸ້ງ ບ່ອນວ່າຄວາມສຸກເລັກໆນ້ອຍໆແຕ່ລະມື້ແຫຼະ ຄືຄວາມສຸກເຂົາກໍກິນກາເຟເນາະ ບໍ່ໄດ້ມີອີ່ຫຍັງດອກ ຄົນອື່ນຊິວ່າຈັ່ງໃດກໍຢ່າ ບາງເທື່ອແບບຕື່ນມາຕອນເຊົ້າຊິ ແບບວ່າ ມື້ນີ້ຂໍກິນກາເຟກ່ອນຊະ ຂໍໄປນັ່ງອ່ານປຶ້ມຊະ ຈັກ 5 ນາທີ 10 ນາທີກໍໄດ້. ບາງເທື່ອມື້ນີ້ບໍ່ຢາກອ່ານປຶ້ມ ຢາກອ່ານກາຕູນ ເຂົ້າເວັບຕູນອ່ານກາຕູນກໍໄດ້ ກິນກາເຟອ່ານກາຕູນໄປ ແລ້ວກໍຈຶ່ງໄປວຽກ ມັນເຮັດໃຫ້ຮູ້ສຶກວ່າແບບ ກ່ອນເຮົາຊິເຈີອີ່ຫຍັງ ເຮົາແບບ boosting ຕົວເອງມາກ່ອນ ແລ້ວຕອນເຊົ້າຄ່ອຍເຕີມຄວາມສຸກນ້ອຍໆໃຫ້ຕົວເອງ ແລ້ວຂ້ອຍກໍພ້ອມທີ່ຈະສູ້ຮົບໃນແຕ່ລະມື້ຊີ້ນະ. ປະມານນັ້ນ. ລົມກັນນີ້ນະ ແມ່ນອີກປະມານ 50 ປີກໍບໍ່ເບິດເນາະ ເພາະວ່າມີຫຼາຍ topic ມີຫຼາຍຢ່າງທີ່ວ່າຢາກຈະແຊ ແຕ່ວ່າເຂົາຄິດວ່າເປັນໂອກາດສຸດທ້າຍໃຫ້ເກົາກຸ້ງຊາເນາະ ມື້ນີ້ເກົາກຸ້ງເປັນແຂກ ເພິ່ນມີອີ່ຫຍັງທີ່ຈະເວົ້າອັນສຸດທ້າຍບໍ່ ສຳລັບຄົນທີ່ວ່າກຳລັງເບິ່ງຢູ່? ເປັນ message ສຸດທ້າຍຂອງເພິ່ນ ກ່ອນທີ່ວ່ານ້ຳຝົນລາວຈະປິດ. ໄດ້ ສຳລັບເຮົາເອງ ໃນນາມວ່າເອົາຕົວເອງເວົ້າຊະ ເພາະວ່າເຮົາບໍ່ຕ້ອງໄປຄິດຫຼາຍວ່າເປັນຫຍັງເຮົາຄືເກີດມາບໍ່ເກັ່ງ ເປັນຫຍັງຄືເຮົາຄືເກີດມາບໍ່ໄດ້ຄືຄົນອື່ນ. ທຸກຄົນຫັ້ນນະ ເກີດມາເປັນມະນຸດນີ້ນະ ເຮົາກໍເກັ່ງຂອງເຮົາພໍແຮງແລ້ວທີ່ສາມາດໃຊ້ຊີວິດຢູ່ລອດໃນປັດຈຸບັນນີ້ໄດ້. ອັນນັ້ນກໍຄືວ່າຫາຄວາມສຸກ ຫຼືວ່າຫາສິ່ງທີ່ຍໍໃຫ້ກັບຕົວເອງ ໃຫ້ກຳລັງໃຈຕົວເອງຫຼາຍໆ ໃນມື້ທີ່ບໍ່ມີຜູ້ໃດໃຫ້ກຳລັງໃຈເຮົານະ ສຸດທ້າຍມັນຍັງເຫຼືອແຕ່ຕົວເຮົາໄດ໋ ທີ່ໃຫ້ກຳລັງໃຈຕົວເອງ. ສະນັ້ນ ຄືເຂົາຍັງຢືນຢັນຄຳເກົ່າເນາະ ຄືໂກໂກ້ເອງເນາະ ຍັງຢືນຢັນຄຳເກົ່າວ່າ ຊອກຫາສິ່ງທີ່ເຮົາມັກໃຫ້ມັນໄດ້ໃນແຕ່ລະມື້ ວ່າເຮົາມັກຫຍັງ. ເຮົາມັກເບິ່ງຕັກກະແຕນ ມັນກໍເປັນສິ່ງທີ່ເຮົາມັກ. ເຮົາມັກເບິ່ງນົກໜູປູຈີ ມັນກໍເປັນສິ່ງທີ່ເຮົາມັກ. ພະຍາຍາມຢູ່ກັບຕົວເອງ ແລ້ວກະສົນໃຈຕົວເອງແດ່ ຮັກຕົວເອງໃຫ້ມັນຫຼາຍໆເນາະ. ອັນນີ້ໃນຄວາມໝາຍຂອງຕົວນີ້ ເພາະວ່າສຸດທ້າຍແລ້ວມາ ວັກຊີນ ມັນຈະກາຍເປັນວັກຊີນທີ່ຫຼໍ່ຫຼອມໃຫ້ເຮົາຫັ້ນນະ ສາມາດປັບຕົວໄດ້ຢູ່ໃນແຕ່ລະສັງຄົມ ແລະ ໃນແຕ່ລະສະພາບໄດ້ ເຮັດໃຫ້ເຮົາມີຄວາມສຸກໃນແຕ່ລະມື້. ເອົາ ຕົບມື. ມົງຕ້ອງລົງແລ້ວແຫຼະ. ຂໍທີມງານເນາະ ອັນນະ ເສກເອຟເຟັກມົງກຸດໃຫ້ແດ່. ໂອເຄ ກໍຈະໄດ້ໃຫ້ນ້ຳຝົນເນາະ ປິດໃຫ້ເຮົາແດ່ ບໍ່ຊັ້ນບໍ່ປິດນີ້ນະ ມັນບໍ່ແລ້ວຈັກເທື່ອ ເວົ້າຕໍ່ໄດ້ເບິດມື້. ກະສຳລັບທຣິກຕ່າງໆທີ່ເກົາກຸ້ງກໍບອກໄປເນາະ ກໍຮູ້ສຶກວ່າເປັນອີ່ຫຍັງທີ່ແບບວ່າມັນສາມາດເຮັດໄດ້ແທ້ຫັ້ນແຫຼະ. ແລະກະສຸດທ້າຍກ່ອນທີ່ຈະຈາກທຸກຄົນໄປ ກະຊິມີແຕ່ຂໍຝາກເພຈຂອງພວກເຮົາເນາະ ເພຈກຳລັງໃຈ ສຳລັບຜູ້ໃດທີ່ຮູ້ສຶກວ່າມື້ນີ້ low self esteem ຂ້ອຍຢາກລະບາຍ ຂ້ອຍຮູ້ສຶກວ່າຂ້ອຍຢູ່ກັບຕົວເອງບໍ່ໄດ້ ກໍສາມາດທັກມາຫາທີ່ເພຈກຳລັງໃຈ ເພາະວ່າມີແອດມິນຄອຍຮັບຟັງ. ແມ່ນ ທີ່ວ່າເຂົາເຈົ້າກໍຖືກເທຣນເນາະ. ແມ່ນ ໄດ້ຮັບການເທຣນມາລຽບຮ້ອຍລະ ສາມາດແບບມາລະບາຍສູ່ກັນຟັງໄດ້ ຫຼືວ່າຮູ້ສຶກວ່າ ອຸ້ຍ ມື້ນີ້ຂ້ອຍເຮັດອີ່ຫຍັງສຳເລັດ ຂ້ອຍຢາກປ່າວປະກາດ ແຕ່ຂ້ອຍຍັງຮູ້ສຶກວ່າບໍ່ຢາກປະກາດໃຫຍ່ໂຕ ຂ້ອຍຢາກແບບລົມກັບໃຜບາງຄົນຊື່ໆ ກໍສາມາດເວົ້າມາໄດ້ທີ່ເພຈກຳລັງໃຈ. ເຮົາກໍຈະເດີນທາງໄປນຳກັນນີ້ແຫຼະ ໄປສູ່ well-being ທີ່ດີຂອງພວກເຮົາທຸກຄົນ. ສຸດທ້າຍແລ້ວກໍຕ້ອງຂອບໃຈ ແລະ ບາຍບາຍ ເນາະ ແລ້ວກໍຂໍລາໄປກ່ອນ ແລ້ວເຈີກັນໃໝ່.